ສະບາຍດີ. ສະບາຍດີ. ນ້ອງສາວອັນໜ້າຮັກເນາະ. ໂດຍ. ນ້ອງສາວອັນເບິ່ງຄືອັນເປັນຄົນຊົນເຜົ່າເນາະ ຊົນເຜົ່າໃດນີ້? ຊົນເຜົ່າມົ້ງ. ໃຊ່ ນ້ອງສາວອັນຄືວ່າກົ້ມໜ້າຜູ້ທີສອງໃນເສື້ອສີເຫຼືອງນີ້ ອາຍຫວາ? ນ້ອງສາວເອີຍ. ແມ່ນບໍ່? ເບິ່ງໄດ້ດູ. ອັນນີ້ເປັນເພື່ອນກັນຫວາ? ໂດຍ ເປັນເພື່ອນກັນ. ຊື່ຫຍັງແດ່ນີ້ ແນະນຳໂຕນີ້ດູ. ເອົາຜູ້ທຳອິດ ເອົາເສື້ອສີຟ້າກ່ອນເນາະ. ເສື້ອສີຟ້າ ເສື້ອສີຟ້າປາກບໍ່ເປັນນະ. ສາວເສື້ອສີຟ້າກ່ອນເນາະ. ຜູ້ສາວຫຍອກບອກກັບມາວ່າເສື້ອປາກບໍ່ເປັນພຸ້ນນະ ແມ່ນຄວາມເພິ່ນລະ. ອັນນີ້ຂ້າພະເຈົ້າກໍດີໃຈຫຼາຍທີ່ມາເຫັນຜູ້ສາວອັນນ້ອຍເນາະ ສາວນັກຮຽນອັນນີ້ແຫຼະ ກໍບໍ່ນ້ອຍປານໃດເນາະ. ນ້ອງຮຽນຢູ່ໃສດຽວນີ້? ຢູ່ນ້ຳຖ້ວມເໜືອ. ອໍ ຮຽນ ມ.ປາຍຫວາ? ອ້າວ ຄືຍິ້ມເນາະ ອາຍບໍ່? ບໍ່ອາຍກໍໄດ້ເນາະ. ບໍ່ແມ່ນ ອາຊີບແລ້ວ. ຮຽນວິຊາຊີບແລ້ວເນາະ. ໂດຍ. ອໍ ຕັ້ງໃຈຮຽນເດີ. ໂດຍ ຕັ້ງໃຈທີ່ສຸດແລ້ວ. ແຮ່ງຊ່ວງນີ້ແຮ່ງບຸນກິນຈຽງ ຢ່າໃຫ້ເຂົາລັກເອົາໄປເປັນເມຍເຂົາເດ້. ໂອ້ ມັນໄກແລ້ວ. ໄກແລ້ວແມ່ນບໍ່? ໂດຍ. ໂອ້ ໄກແລ້ວ ມັນບໍ່ມີແລ້ວ. ນ້ອງຊື່ຫຍັງຫັ້ນ ແນະນຳໂຕແດ່ເນາະ. ນ້ອງຊື່ລີ ແຕ່ຊື່ຫຼິ້ນມັກຊື່ວ່ານ້ອງລາ. ນ້ອງລາເນາະ ສາວລາເນາະ. ໂອ້ ຄ້າຍໆຄືອັນນັ້ນຢູ່ ຊື່ຄືຊື່ຄົນລາວແທ້. ນ້ອງສາວເສື້ອສີເຫຼືອງນີ້ຊື່ຫຍັງ? ຊື່ນາລີ. ຊື່ນາລີ. ໂອ້ ຊື່ມົ້ງນີ້ກໍມີບໍ່? ຊື່ເປັນພາສາມົ້ງ? ມີ. ມົ້ງ ລອງ ກໍເອີ້ນອັນນັ້ນ ເນາະ ກໍເອີ້ນແນວນີ້ແຫຼະ. ເອີ້ນອັນແນວນີ້ຄືເກົ່າ. ໂດຍ. ໂອ້ ມີລູກນ້ອງຊາຍເດ້ເນາະ ຊິໃຫ້ໄປເປັນນ້ອງສະໃພ້. ແນະນຳໂຕອ້າຍ ອ້າຍເປັນຄົນພຸ້ນລະ ມາຈາກທາງໃຕ້ພຸ້ນລະ ທາງປາກເຊພຸ້ນ ດິນແດນ ປາກເຊ. ແມ່ນລະ. ຄືອ້າຍປາກມັນບໍ່ຄ່ອຍຄືເນາະ ບໍ່ຄ່ອຍຄືອັນພາກເໜືອນີ້. ບໍ່ຄ່ອຍຄືພາກເໜືອແມ່ນບໍ່? ບໍ່ແມ່ນບໍ່ຄ່ອຍຄື ບໍ່ຄ່ອຍຄືພາກເໜືອ. ບໍ່ຄືພາກເໜືອ. ຄືເອົາອັນນັ້ນປິດໜ້າແທ້ເນາະ ສາວນາລີເນາະ ນາລີຫວາ? ໂດຍ. ນາລີກັບນ້ອງສາວລາເນາະ. ເປັນຈັ່ງໃດ ຂໍຖາມຈາກໃຈແດ່ວ່າ ຜູ້ບ່າວລາວລຸ່ມກັບຜູ້ບ່າວລາວສູງນີ້ ເປັນຈັ່ງໃດ? ເຄີຍລົມບໍ່? ຜູ້ບ່າວລາວລຸ່ມນີ້ກະ ສົມມຸດວ່າ ຄັນເຂົາໄປລົມແລ້ວ ເຈົ້າກະຊິແບບລົມເຂົາເປັນແຟນໄດ້ຢູ່ບໍ່? ໄດ້ຢູ່. ຖ້າເວົ້າໄປໄກກວ່ານັ້ນເນາະ ສາມາດແບບເອົາໄປເປັນຜົວໄດ້ບໍ່ ຜູ້ບ່າວລາວລຸ່ມ? ໜ້າຈະໄດ້ເນາະ. ໜ້າຈະໄດ້. ໃຫ້ຮັກແພງກັນເດີນ້ອງເດີ ຊົນເຜົ່າຫຍັງກະຢ່າ ແຕ່ກະເປັນຄົນລາວເຮົາຄືກັນເນາະ. ໂດຍ. ກະເກີດໃນແຜ່ນດິນລາວເຮົາ ບໍ່ເປັນຫຍັງ. ຊົນເຜົ່າຫຍັງກໍຄືກັນ. ຮັກແພງກັນ. ຄູ່ມື້ນີ້ເພິ່ນເປີດກວ້າງທຸກສິ່ງທຸກຢ່າງແລ້ວ ແຕ່ວ່າຊົນເຜົ່ານ້ອງນີ້ ໂອ້ ມີແຕ່ຜູ້ໜ້າຮັກເບິດ. ຖ່າຍແທ້ໆນະ. ຖ່າຍແທ້ໆ ກໍຖ່າຍແທ້ໆ ຄິດວ່າເວົ້າຫຼິ້ນຊະ. ໂອ້ ສາວເໜືອ. ເປັນຫຍັງບໍ່ຮູ້ວ່າມື້ນີ້ມາຖ່າຍເນາະ ບໍ່ໄດ້ແຕ່ງຕົວງາມເລີຍ. ບໍ່ເປັນຫຍັງ ເອົາແບບງາມທຳມະຊາດເນາະ ມັນຈະງາມບໍ່ເບື່ອ. ໂອ້ ຢາກອັນນັ້ນເດ້. ອັນໃດເດ້? ຊິຊອກຜູ້ບ່າວໃຫ້ບໍ່ ຢູ່ທາງອັນນັ້ນພຸ້ນ ທາງພາກໃຕ້ຫັ້ນນະ. ທາງພາກໃຕ້ພຸ້ນບໍ່? ແມ່ນແຫຼະ. ພໍໄດ້ຊິໄປຫຼິ້ນໄປທ່ຽວທາງພຸ້ນ ບາງເທື່ອບຸນຮອດຈອດກັນ ກໍໄດ້ເປັນຜົວເປັນເມຍກັນເລີຍ. ຢູ່ໃສກໍຢ່າເນາະ ຂໍແຕ່ວ່າມີເຮືອນຢູ່ ແລ້ວກໍມີເຂົ້າກິນນະ ກໍຢູ່ໄດ້ເນາະ ນ້ອງສາວເນາະ. ຢູ່ໄດ້. ມີເງິນໃຊ້ພ້ອມອີກ ສາມຢ່າງ. ມີເງິນໃຊ້ ເຂົ້າກິນກໍມີ ມີເງິນຢູ່ແລ້ວກໍໄດ້. ມີຢູ່ແລ້ວກໍໄດ້ ເອົາລູກເອົາຜົວໄປກໍມີຄອບຄົວແລ້ວກໍດີແລ້ວ ບໍ່ເທົ່ານັ້ນລະ ບໍ່ມີຫຍັງຫຼາຍດອກຄົນເຮົາຄູ່ມື້ນີ້. ຄັນມີເງິນລະສາມາດເຮັດຫຍັງກໍໄດ້ ຊື້ລົດກໍໄດ້ ຊື້ຫຍັງກໍໄດ້. ສາວນາລີນີ້ຄືວ່າເປັນສີອາຍໆນີ້ເນາະ. ອັນບ້ານເກີດເມືອງນອນນີ້ຢູ່ທາງໃດ? ຢູ່ນີ້ເລີຍຫວາ? ສອງຄົນເຈົ້າຢູ່ນຳກັນຫວາ? ບ້ານດຽວກັນຫວາ ບ້ານເກີດ? ບໍ່ ຄົນລະບ້ານ. ອໍ ຄົນລະເມືອງ. ຄົນລະເມືອງ. ຄົນລະເມືອງອີກ. ແຂວງດຽວຫວາ? ໂດຍ. ລາເດ ຢູ່ໃສລາ? ຢູ່ເມືອງວຽງຄຳ. ຢູ່ເມືອງວຽງຄຳ. ອໍ ດີໃຈຫຼາຍທີ່ໄດ້ມາສຳພາດ ໄດ້ມາເວົ້າຫຍອກຫຼິ້ນ. ດີໃຈຄືກັນ. ແຕ່ອ້າຍກໍເຮັດວຽກຢູ່ນີ້ລະຫຼາຍປີລະ. ດີໃຈຫຼາຍທີ່ມື້ນີ້ໄດ້ສຳພາດ. ໄດ້ສຳພາດນະ ຜູ້ສາວສອງຄົນນີ້ເນາະ ສາວລາກັບສາວນາລີຍັງໂສດຢູ່ຫວາ? ກໍໂສດຢູ່. ບໍ່ແມ່ນມີແຟນລະຕົວະບໍ່? ຊິຕິດຕໍ່ໃຫ້ຜູ້ບ່າວໄດ້ ຊິບອກໃຫ້ທາງນີ້ເດີ ໃຫ້ເຂົາທັກມາຫານີ້. ຕິດຕໍ່ແມ່. ລະຊິອັນບອກເຂົາວ່ານັ້ນ. ໂອ້ ຢາກໄດ້ຜູ້ບ່າວອັນພາກໃຕ້ຫັ້ນນະ. ແມ່ນບໍ່? ໂອ້ຍ ຕາຍແລ້ວ ເສັດແລ້ວບາດນີ້. ລະຊິຊອກໃຫ້. ອັນນັ້ນ ຟັງເພງມ່ວນເນາະ ເພງເຜົ່າມົ້ງ. ມ່ວນກໍ ອ້າຍກໍມັກໃນແບບທຳມະຊາດ ຢູ່ແບບ ຢູ່ເທິງໄຮ່ເທິງອີ່ຫຍັງຫັ້ນນະ ຍາມເຂົາອັນກ່ຽວເຂົ້າກ່ຽວນ້ຳແລ້ວ ມີໝາກແຕງບໍ່ຫຍັງແດ່ຫັ້ນນະ? ບໍ່ມີ. ຍາມເຂົາສັກເຂົ້າໄຮ່ແລ້ວເນາະ ເຂົາກໍປູກໝາກແຕງ ປູກຜັກຫັ້ນນະ ໝາກອຶ ໝາກດຳ ໝາກອັນນັ້ນ ກໍປູກຢູ່. ໄປເກັບຜັກຄືຊິມ່ວນ ແລ້ວກໍຍາມອາກາດຍາມເຊົ້າ ແລ້ວມີນ້ຳໝອກມາຕອນເຂົ້າຖອກໃໝ່. ໂອ້ ຄືງາມແທ້ເນາະ. ຄ່າດອງນີ້ແພງຢູ່ບໍ່? ຄ່າດອງນີ້ເນາະ ເອົາເທົ່າໃດເນາະ? ຄ່າດອງຫັ້ນບໍ່ຮູ້ລະ. ແມ່ນບໍ່? ໄປເວົ້າກັບແມ່ກ່ອນວ່າເນາະ. ເວົ້າກັບແມ່ກັບພໍ່ຫັ້ນແຫຼະ. ອໍ ສັງເກດເບິ່ງນາລີນີ້ຄືວ່າອາຍແທ້ເນາະ. ມື້ນີ້ກໍແຕ້ມຄິ້ວມາຄັກແນ່ຢູ່ເດ້ນີ້ ມື້ນີ້ກໍໄດ້. ຄືວ່າໃສ່ສີໜ້າສີແດງໆນີ້ ອ້າຍເພິ່ນແຮ່ງເວົ້າຫຍອກຈັ່ງຊີ້ ແຮ່ງຊິອາຍອີກລະ. ເອົາ ຄລິບນີ້ກໍຝາກສ່ຳນີ້ເນາະ ຄັນຜູ້ໃດສົນໃຈລະ ໂດຍ ທີ່ເຮົາ ເອົາ ໃຫ້ເວົ້າ ໃຫ້ນ້ອງເວົ້າ. ບໍ່ເວົ້າແລ້ວ ໝົດແຫຼະ. ເວົ້າບໍ່ອອກແຫຼະ. ແລະເພິ່ນວ່າຊິຝາກເບີແມ່ນທາງລຸ່ມເນາະ ຜູ້ໃດສົນໃຈລະຕິດຕໍ່ຫາເພິ່ນເນາະ. ໄປຫຼິ້ນໄປມ່ວນນຳກັນກໍ ໄປຫຼິ້ນໄປຫົວນຳກັນກໍໄດ້ ເຖິງບໍ່ເປັນນະ ໄດ້ເປັນແຟນກໍເປັນທີ່ຄົນຮູ້ຈັກຮັກແພງກັນເນາະ ເພິ່ນວ່າ. ໂດຍ ຄັນສົນໃຈລະຕິດຕໍ່ໄດ້. ໂດຍ ເອົາ ຂອບໃຈເດີ. ໂດຍ ຂອບໃຈເດີ. ເຈົ້າ.